ພິທີເປີດຂະບວນການແຂ່ງຂັນກິລາອ້ອມຂ້າງກະຊວງປ້ອງກັນຄວາມສະຫງົບ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ວັນທີ 5 ເມສາ 1961 ຫາທີ 5 ເມສາ 2025 ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 18 ມີນາ 2025 ຢູ່ເດີ່ນກິລາສະໜາມມ້າ ໂດຍການໃຫ້ກຽດເຂົ້າຮ່ວມຂອງພົນຕີ ສົມວັນ ສາຍລ້ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະປະຈຳພັກ, ຄະນະພັກກະຊວງ, ກົມໃຫຍ່, ຫ້ອງວ່າການ, ກົມກອງບັນຊາການ, ວິທະຍາຄານ ປກສ ນະຄອນຫຼວງວຽງຈັນ, ຄະນະຮັບຜິດຊອບ, ກຳມະການຕັດສິນ, ນັກກິລາ, ນາຍ ແລະ ພົນຕຳຫຼວດມາຈາກ 16 ກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ພົນຈັດຕະວາ ຊາຍຄອງ ເພັດສະວົງ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ການກະກຽມຄວາມພ້ອມໃນການສ້າງຂະບວນການແຂ່ງຂັນກິລາໃນຄັ້ງນີ້ ເຊິ່ງເປັນປະເພດກິລາທີ່ນຳມາເຂົ້າຮ່ວມການແຂ່ງຂັນ ລວມມີຫົກປະເພດກິລາ ຄື ກິລາບານເຕະການນຳ ແລະ ບານເຕະຊາວໜຸ່ມທົ່ວໄປ. ກິລາບານສົ່ງມີສອງລາຍການ ຄືບານສົ່ງຍິງ ແລະ ຊາຍ. ກິລາກະຕໍ້ທີມດ່ຽວຊາຍທົ່ວໄປ. ກິລາເປຕັງມີສາມລາຍການ ຄືຄູ່ການນຳ, ຄູ່ຍິງ ແລະ ຊາຍ, ກິລາກອບ, ກິລາຍິງປືນ. ໂດຍໄດ້ກຳນົດວັນແຂ່ງຂັນບານເຕະລະດັບການນຳ ວັນທີ 18 ມີນາ 2025, ກຳນົດວັນເວລາເປີດປິດ ແລະ ແຂ່ງຂັນກິລາບານເຕະຊາວໜຸ່ມ, ບານສົ່ງຍິງຊາຍ, ກະຕໍ້ ແລະ ເປຕັງ ແມ່ນວັນທີ 20 ມີນາ 2025 ຢູ່ເດີ່ນກິລາສະໜາມມ້າ.